ສະບາຍດີ ສະບາຍດີ ຂ້າພະເຈົ້າ ໄກສະຫວັນ ແກ້ວວົງເດືອນ ເຊິ່ງວ່າປັດຈຸບັນເປັນອາຈານສອນວິຊາຟີຊິກສາດ. ແລ້ວໃນຄັ້ງນີ້ເນາະ ຂ້າພະເຈົ້າຈະມາແນະນຳເທັກນິກການຄິດໄລ່ວິຊາຟີຊິກສາດ. ຫຼາຍຄົນເນາະ ຫຼືວ່າຢູ່ໃນໂຮງຮຽນ ເຮົາຈະບໍ່ໄດ້ເສັງເປັນປະລະໄນ ເຮົາບໍ່ໄດ້ເສັງເປັນປະລະໄນທີ່ບໍ່ໄດ້ໝາຍວົງອ້ອມເອົາເລີຍ, ມັນຕ້ອງຈຳເປັນທີ່ຕ້ອງໄດ້ຂຽນອອກມາ ຄືເສັງເປັນອັດຕະໄນເນາະ ຈຳເປັນທີ່ຕ້ອງໄດ້ຂຽນອອກມາ. ຄັນຊັ້ນແລ້ວ ຂ້າພະເຈົ້າມີສາມຂັ້ນຕອນໃນການທີ່ເຮົາຈະຂຽນອອກມາໃສ່ເຈ້ຍ ເພື່ອໃຫ້ໄດ້ຄະແນນດີ ເພື່ອໃຫ້ໄດ້ຄະແນນດີ. ຂ້າພະເຈົ້າຂໍນຳສະເໜີເລີຍ ຂໍນຳສະເໜີເລີຍ ຄືເທັກນິກໃນການຄິດໄລ່ວິຊາຟີຊິກສາດ ສາມຂັ້ນຕອນໃນການຄິດໄລ່ຟີຊິກສາດເນາະ ສາມຂັ້ນຕອນທີ່ເຮົາຈະຂຽນລົງມາໃສ່ເຈ້ຍ ຄື ໜຶ່ງ ອ່ານຄຳຖາມລຽບຮ້ອຍແລ້ວ ອ່ານຄຳຖາມລຽບຮ້ອຍແລ້ວ ຄືຕ້ອງຂຽນສິ່ງທີ່ຮູ້ ຂຽນສິ່ງທີ່ຮູ້ອອກມາ ວ່າເຮົາຮູ້ຫຍັງແດ່. ຖ້າຄົນໃດທີ່ບໍ່ຮູ້ ສະແດງວ່າຂຽນບໍ່ເປັນເນາະ ຂຽນສິ່ງທີ່ຮູ້ອອກມາ. ແລ້ວສອງ ຂຽນສິ່ງທີ່ເຂົາຖາມ ເຂົາຖາມເຮົາເນຍ ເຂົາຖາມເຮົາຫັ້ນມີຫຍັງແດ່ ມີໂຕໃດແດ່ ຂຽນອອກມາເຊັ່ນກັນ. ຂໍ້ທີສາມ ຈະໃຊ້ສູດໃດໃນການຄິດໄລ່ ຫຼືຈະໃຊ້ສູດໃດເພື່ອທີ່ຈະຊອກຫາໃນສິ່ງທີ່ເຂົາຖາມ. ລອງຕົວຢ່າງເບິ່ງ ລອງຕົວຢ່າງເບິ່ງເນາະ. ຕົວຢ່າງນີ້ເປັນຕົວຢ່າງຂອງບົດຮຽນ ມ.5 ພາກແຮງງານ ແລະ ພະລັງງານ. ທ້າວອະພິສິດ ຕາມເມົ້າຂ້າພະເຈົ້າເລີຍ. ທ້າວອະພິສິດດຶງວັດຖຸໄປຕາມພື້ນພຽງດ້ວຍຄວາມແຮງ 500 ນິວຕັນ ໄປໄດ້ໄລຍະທາງ 100 ແມັດ ໂດຍເຄື່ອນທີ່ຊື່ສະເໝີໃນເວລາ 30 ວິນາທີ. ຖາມວ່າໃນການເຄື່ອນທີ່ນີ້ໃຊ້ກຳລັງໄປເທົ່າໃດ? ນີ້ ເອົາຂັ້ນຕອນທີໜຶ່ງ ຄືຂຽນສິ່ງທີ່ຮູ້ ຂຽນສິ່ງທີ່ຮູ້ F ເທົ່າກັບ 500 F ເທົ່າກັບ 500 ນິວຕັນ. ນີ້ສິ່ງທີ່ເຮົາຮູ້ ຂຽນອອກມາເລີຍ. S ແມ່ນໄລຍະທາງເທົ່າກັບ 100 ແມັດ, T ແມ່ນເວລາເທົ່າກັບ 30 ວິນາທີ. ນີ້ເປັນສ່ວນທີໜຶ່ງ. ສ່ວນທີສອງ ຂຽນສິ່ງທີ່ເຂົາຖາມແມ່ນບໍ່? ຂຽນສິ່ງທີ່ເຂົາຖາມ P ເທົ່າກັບເທົ່າໃດ ຄືກຳລັງເທົ່າກັບເທົ່າໃດນັ້ນແຫຼະ. ແລ້ວຂໍ້ທີສາມ ຄືຈະຊອກໄດ້ແນວໃດ? ຄືເຮົາຮູ້ວ່າ P ເທົ່າກັບແຮງງານຫານໃຫ້ເວລາ, ແຕ່ວ່າແຮງງານເຮົາບໍ່ຮູ້ ບໍ່ຮູ້ເປັນຕົວເລກ, ແຕ່ເຮົາຮູ້ສູດຄິດໄລ່ ແຮງງານເທົ່າກັບຄວາມແຮງຄູນໃຫ້ໄລຍະທາງ. ຈາກນັ້ນເຮົາຈະໄດ້ເປັນ P ເທົ່າກັບຄວາມແຮງຄູນໃຫ້ໄລຍະທາງຫານໃຫ້ເວລາ, ຄືແທນ W ໄດ້ ຄວາມແຮງຄູນໃຫ້ໄລຍະທາງເນາະ. ຫຼັງຈາກນັ້ນຄົນໃດຄູນເລກເປັນ ຫານເລກເປັນ ແທນເປັນ ກໍສາມາດຄິດໄລ່ໄດ້ເລີຍ. ນີ້ຈະໄດ້ມາ ຫຼັງຈາກນັ້ນຄູນເລກຫານເລກອອກມາ P ເທົ່າກັບ 1666.6 ວັດ. ງ່າຍໆ ງ່າຍໆ ເນາະ. ສຳລັບຄົນໃດມີຄຳຖາມເນາະ, ຄົນໃດ ນັກຮຽນຄົນໃດທີ່ຢູ່ ມ.4 ມ.5 ມ.6 ບໍ່ຈຳກັດໂຮງຮຽນ, ຂ້າພະເຈົ້າໃຫ້ຖາມໄດ້, ຍິນດີຖາມຂ້າພະເຈົ້າມາໄດ້. ແຕ່ວ່າທາງສ່ວນຫຼາຍເນາະ ຍາມເສັງແລ້ວຈະໃຫ້ຂ້າພະເຈົ້າແກ້ໃຫ້. ໂອ້ ອັນນີ້ຢາກຍາກ. ຍາມເສັງນີ້ບໍ່ໄດ້, ຕ້ອງຍາມຮຽນ, ຍາມຮຽນຖາມຂ້າພະເຈົ້າມາ, ຖາມໄດ້ເນາະ, ຂ້າພະເຈົ້າຍິນດີສະເໝີ, ຍິນດີໃຫ້ສະເໝີເນາະ. ເອີ້ນວ່າຈະຕອບໃຫ້ ຖ້າວ່າສົ່ງມາຍາມທີ່ເຮົາຮຽນ, ຖາມຍາມທີ່ເຮົາຮຽນ. ບາງຄົນຖາມ ອາຈານ ເປີດເພງຫຍັງຄືວ່າມ່ວນແທ້ ຄືມາຊຶ້ງແທ້, ອັນນັ້ນຄົນລະເລື່ອງກັນເນາະ. ຖາມເລື່ອງບົດຮຽນ, ຖາມເລື່ອງບົດຮຽນ. ຫວັງວ່າລອງໄປປະຕິບັດໃຊ້ເບິ່ງ, ຮັບປະກັນວ່າອາຈານໃຫ້ຄະແນນດີແນ່ນອນ.